ຫຼິ້ນພຸ້ນແຫຼະ ຢ່າແຫຼະ. ດຽວກ່ອນ ອີ່ຫຼ້າ ຍ່າງມາແລ້ວຊັ້ນ. ອ້າວ ຊ່າງຢູ່ບໍ່? ໃສບັງຕົມ? ໂອ້ ເກືອບບໍ່ໄດ້ເມືອບ້ານ ໃຫ້ພໍ່ມາຢາມເອົາມາສົ່ງງານໜຶ່ງ ຫາເລີຍ. ເອົາລະ ເພື່ອນກໍຕ້ອງຂໍກຣາບສະຫວັດດີ ສະບາຍດີທ່ານຜູ້ຊົມທຸກໆທ່ານເນາະ ຍິນດີຕ້ອນຮັບເຂົ້າສູ່ກາເປັນເລື່ອງຕີແຊນແນວ. ມື້ນີ້ເຮົາຈະໄປຊື້ບັງຕົມເນາະ ຫຼືວ່າກັນເຫັບນີ້ລະ ກັນເຫັບໜັງ ໜ້າຈະຊື້ມື້ນີ້ເນາະ ຊິຊື້ໃຫ້ເນາະ ໄປຊື້ຢູ່ຮ້ານເກົ່າຮ້ານເດີມ ຮ້ານຂາປະຈຳ 12 ຊັອບ. ດຽວເບິ່ງວ່າເພື່ອນຊິຍັງບໍ່ເນາະ ບໍ່ຍັງກໍຖືວ່າຊື້ຮ້ານໃໝ່. ເບິ່ງເດີວ່າລາຄາມັນສ່ຳໃດ ກໍໜ້າຈະຖືກຢູ່ເນາະ ເພາະວ່າເຄື່ອງຮ້ານນີ້ຖືກຢູ່ແລ້ວ ຖືກທຸກອັນ. ໂປຣໂມດໃຫ້ປານນີ້ແລ້ວ ແລ້ວກະປາຕຸນກະລົດໃຫ້ເດີຈັກໜ້ອຍໜຶ່ງ ຈັກ 20 ພັນ ຄ່າໂຄສະນາໃຫ້. ໃຫ້ລົດຍ່າງໄປກ່ອນ ຫຼິ້ນພຸ້ນແຫຼະ ຢ່າແຫຼະ. ເຮົາຕ້ອງໄດ້ຂໍອະໄພທ່ານຜູ້ຊົມຫຼາຍໆເນາະ ເພາະວ່າຕອນວິດີໂອກ່ອນຈະຮອດຮ້ານ ຕອນໄປເລືອກເຄື່ອງຢູ່ຮ້ານແມ່ນໄຟຫາຍເນາະ ບໍ່ຮູ້ວ່າຫາຍໄປໄດ້ຈັ່ງໃດເນາະ. ໂອ້ ຂໍໂທດຫຼາຍໆ ອຸດສ່າຖ່າຍອາໄຫຼ່ແຕ່ງຢູ່ຮ້ານ 12 ຊັອບມາໃຫ້ເບິ່ງບັກຫຼາຍ ກັບມາເບິ່ງຄລິບ ອ້າວ ຄລິບຫາຍ ຢູ່ກ້ອງກໍລຶບອອກລະ ໂອ້ຍ ຈົບເລີຍ. ຕ້ອງຂໍອະໄພຫຼາຍໆ ດຽວເຮົາຈະຕັດພາບໄປຕອນທີ່ໄປໃສ່ບັງຕົມເລີຍເນາະ ຕ້ອງຂໍອະໄພຫຼາຍໆເນາະ. ຕັດພາບມາ ຫຼັງຈາກຊື້ບັງຕົມແລ້ວ ກໍຈະໄປປ່ຽນເນາະ ໄປປ່ຽນຢູ່ແຖວບ້ານນີ້ນະ ໃກ້ໆນີ້ ບໍ່ຮູ້ວ່າຊິປ່ຽນໄດ້ບໍ່ ແລ້ວກໍຊິປ່ຽນໂຊກອັບພ້ອມເລີຍ. ໂຊກອັບແຕ່ງໂຕນີ້ມັນດັງ ຈັກມັນເປັນນຳຫຍັງບຸ ລອງເອົາອອກມາເບິ່ງກ່ອນ ປ່ຽນໃສ່ໂຕເດີມຄືນ. ດຽວເຮົາຈະໄປເບິ່ງວ່າ ຢູ່ ອໍ ອີ່ຫຼ້າ ຍ່າງມາແລ້ວຊັ້ນ ໄປເບິ່ງວ່າຢູ່ຮ້ານນີ້ເພິ່ນຈະໃສ່ໃຫ້ໄດ້ບໍ່ ໄດ້ກໍໃສ່ ບໍ່ໄດ້ໃສ່ຮ້ານໃໝ່. ໃຫຍ່ໄວ້ເດີອີ່ຫຼ້າ ແບກໃສ່ກະເປົາຂ້າງຫຼັງມາເລີຍ ທັງໂຊກອັບ ທັງບັງຕົມ. ອ້າວ ຊ່າງຢູ່ບໍ່? ໃສ່ບັງຕົມ ໂດຍ ຢູ່ກະເປົາ. ເນາະ ຮອດຮ້ານແລ້ວ ເຮົາກໍຈະໄດ້ປ່ຽນບັງຕົມ ກັບປ່ຽນໂຊກອັບພ້ອມເນາະ. ດຽວຫຼັງຈາກປ່ຽນແລ້ວ ເຮົາກໍຈະຖ່າຍພຣີວິວບັງຕົມໃຫ້ເບິ່ງເນາະ ວ່າມັນຈະເທ່ສ່ຳໃດ. ເນາະ ຫຼັງຈາກທີ່ປ່ຽນບັງຕົມ ແລ້ວກໍປ່ຽນໂຊກຢູ່ຮ້ານນີ້ແລ້ວ ກໍເກີດເຫດແອັກຊີເດັນເກີດຂຶ້ນ ລົດໄຟບໍ່ຕິດເນາະ ສະຕາດບໍ່ໄດ້ ຈັກເປັນນຳຫຍັງ ບິດກະແຈກໍໄຟບໍ່ຂຶ້ນ ກໍເລີຍໄດ້ໃຫ້ພໍ່ເອົາລົດອີກຄັນໜຶ່ງມາຢັນໄປແປງລົດອີກຮ້ານໜຶ່ງ. ຈະເປັນຈັ່ງໃດກໍໄປຮັບຊົມກັນຕໍ່ເລີຍເນາະ. ມີແຕ່ບັນຫາຊ່ວງນີ້ ໂອ້ ຊວຍຄັກໆ. ໂອ້ຍ ແມ່ນແລ້ວລະ ບັງຕົມກັບໂຊກກໍໄດ້ປ່ຽນແລ້ວລະ ຫຼັງຈາກເກີດເຫດການປະກອບໝໍ້ໄຟເຂົ້າຄືນ ແລ້ວໝໍ້ໄຟບໍ່ໄດ້ ໄຟມັນມັດ ໄດ້ມາໃຫ້ອີກຮ້ານໜຶ່ງແປງແລ້ວ ກໍໄດ້ແປງເປັນທີ່ຮຽບຮ້ອຍແລ້ວ. ໂອ້ຍ ເກືອບບໍ່ໄດ້ເມືອບ້ານ ໄດ້ໃຫ້ພໍ່ມາຢັນເອົາມາສົ່ງອີກຮ້ານໜຶ່ງ. ນີ້ ມີບັງຕົມແລ້ວບັດນີ້ ມັນກໍບໍ່ຍາກລະ ຂີ່ສະບາຍຂຶ້ນໜ້ອຍໜຶ່ງ ໜ້ອຍໜຶ່ງ. ແລ້ວຈັ່ງໃດ ຖ້າຜູ້ໃດມັກຄລິບນີ້ກໍຝາກກົດໄລກົດຕິດຕາມແດ່ເນາະ ແລ້ວກໍກົດກະດິ່ງເພື່ອຈະບໍ່ພາດຄລິບໃໝ່ໆເນາະ. ສ່ວນໃຜຢາກໄດ້ບັງຕົມແບບນີ້ກໍໄປຊື້ຢູ່ທີ່ຮ້ານ 12 ຊັອບເນາະ ດຽວຈະຂຶ້ນເພຈຮ້ານໃຫ້ເນາະ. ແລ້ວກະ ຫຼືວ່າໃຜຄ້ານເສີດເຂົ້າກະຄລິກເຂົ້າລິ້ງຢູ່ທາງກ້ອງເດສຄຣິບຊັນຂອງກ້ອງຢູທູບຄລິບນີ້ເນາະ ຄລິກເຂົ້າໄປເລີຍເນາະ ມັນຈະເດ້ງເຂົ້າໄປເພຈເຟສບຸກຮ້ານນີ້ເລີຍເນາະ. ລາຄາບໍ່ເບົາເນາະ 80 ກີບ ລາຄາກໍຕາມລາຄາແຫຼະເນາະ. ໃຊ້ໄວ້ດີກວ່າບໍ່ມີເນາະ ບໍ່ມີນີ້ ໂອ້ ປິດຮອດງ່ອນ. ສຳລັບມື້ນີ້ ແອລເອ ເຣຊິງ ກໍຕ້ອງຂໍລາໄປກ່ອນເນາະ ເຈີກັນຄລິບໜ້າເນາະ. ຢ່າລືມເນາະ ຢ່າລືມກົດໄລ ກົດຕິດຕາມ ແລະ ກົດກະດິ່ງ. ບາຍບາຍ.